ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ທາງພູເກົ້າຫຼັກ ຄວາມຫວັງໃໝ່ຂອງຄົນເດີນລົດ. ທຸກໆປີ ພໍຮອດລະດູຝົນມາ, ການສັນຈອນໄປມາ, ການຂົນສົ່ງຜູ້ໂດຍສານ ແລະ ຂົນສົ່ງສິນຄ້າຕາມເສັ້ນທາງຫຼວງແຫ່ງຊາດ, ເສັ້ນທາງຫຼວງຂອງແຂວງ, ຂອງເມືອງ ພົບກັບຄວາມຫຍຸ້ງຍາກຫຼາຍ ຍ້ອນຝົນຕົກໜັກ, ທາງເຈື່ອນ, ທາງມື່ນ, ເປັນບວກເປັນຂຸມ, ລົດບໍ່ສາມາດໄປມາໄດ້ສະດວກ, ທັງລົດເບົາ ແລະ ລົດບັນທຸກສິນຄ້າໜັກ. ທາງຫຼາຍຍ່ານຂາດ, ຕ້ອງໃຊ້ເວລາຫຼາຍຊົ່ວໂມງ, ຫຼາຍວັນຈຶ່ງສາມາດເຄື່ອນຍ້າຍໄດ້, ໂດຍສະເພາະແມ່ນເສັ້ນທາງຫຼວງແຫ່ງຊາດເລກທີ 22 ແຕ່ສາມແຍກທາງເລກທີ 13 ເໜືອ, ເຂດບ້ານວຽງແກ້ວ ເມືອງກາສີ, ລັດຜ່ານພູຜາສູງ ອອກສູ່ສາມແຍກບ້ານປົງດົງ ເມືອງນານ ແຂວງຫຼວງພະບາງ, ທີ່ຫຼາຍຄົນຮູ້ຈັກດີວ່າ ເສັ້ນທາງພູເກົ້າຫຼັກ ຫຼື ເສັ້ນທາງກາສີເມືອງນານ. ແຕ່ກໍໜ້າຍິນດີ ເພາະມີຂ່າວທີ່ໜ້າຊື່ນຊົມ. ເມື່ອວັນທີ 3 ຕຸລາ 2025 ພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ, ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ໄດ້ຮ່ວມກັບບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນຈຳກັດຜູ້ດຽວ ໄດ້ລົງນາມໃນບົດບັນທຶກຄວາມເຂົ້າໃຈຮ່ວມກັນ ອະນຸຍາດໃຫ້ບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນຈຳກັດຜູ້ດຽວ ກຽມສຶກສາສຳຫຼວດອອກແບບໂຄງການບູລະນະຮັກສາສ້ອມແປງເສັ້ນທາງເລກທີ 22 ເລີ່ມແຕ່ສາມແຍກທາງເລກທີ 13 ເໜືອ ເຂດບ້ານວຽງແກ້ວ ເມືອງກາສີ ແຂວງວຽງຈັນ ຫາທາງສາມແຍກບ້ານປົງດົງ ເມືອງນານ ແຂວງຫຼວງພະບາງ, ເຊິ່ງມີໄລຍະທາງຍາວ 68 ກິໂລແມັດເຄິ່ງ ແລະ ຈະມີການເກັບເງິນຄ່າຜ່ານທາງ. ໂຄງການນີ້ຈະດຳເນີນໄປໃນຮູບແບບປະສົມປະສານແບບມອບເໝົາ ທີ່ອີງຕາມຜົນໄດ້ຮັບຂອງວຽກ ແລະ ເກັບເງິນຄ່າບໍລິການຜ່ານທາງຕາມເສັ້ນທາງສາທາລະນະ. ສຳລັບໜ້າວຽກຂອງໂຄງການນີ້ ລວມມີ ປະເມີນຄວາມເປັນໄປໄດ້ຂອງໂຄງການທາງດ້ານເສດຖະກິດເຕັກນິກ, ປະເມີນຜົນກະທົບທາງດ້ານສິ່ງແວດລ້ອມສັງຄົມ, ການປະເມີນມູນຄ່າ ແລະ ຜົນປະໂຫຍດທີ່ຈະໄດ້ຮັບ, ໂດຍມີການອອກແບບເຕັກນິກວິສະວະກຳ ສຳລັບການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 22 ໃຫ້ຮັບນ້ຳໜັກໄດ້ 11 ໂຕນຕໍ່ເພົາ, ເຊິ່ງມີໄລຍະຟື້ນຟູ 3 ປີ ແລະ ບູລະນະຮັກສາ 7 ປີ, ໃນຮູບແບບປະສົມປະສານແບບມອບເໝົາ ທີ່ອີງຕາມຜົນໄດ້ຮັບຂອງວຽກ ແລະ ເກັບເງິນຄ່າບໍລິການຜ່ານທາງຕາມເສັ້ນທາງສາທາລະນະ. ກໍລະນີໄລຍະບູລະນະຮັກສາຄົບກຳນົດ 7 ປີ, ແຕ່ທາງບໍລິສັດຍັງບໍ່ທັນສາມາດກຸ້ມທຶນ, ແມ່ນສາມາດສະເໜີຂໍຕໍ່ສັນຍາສຳປະທານໜຶ່ງຫາສອງຄັ້ງ ນຳພາກສ່ວນທີ່ກ່ຽວຂ້ອງ ເພື່ອສ້າງບົດລາຍງານການສຳຫຼວດທີ່ດິນ, ບົດສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ ແລະ ການປະເມີນຜົນກະທົບຕໍ່ສິ່ງແວດລ້ອມສັງຄົມຂອງໂຄງການ ແລະ ສຶກສາແຫຼ່ງທຶນທາງດ້ານການເງິນຂອງໂຄງການ. ບົດບັນທຶກສະບັບນີ້ຈະມີຜົນນຳໃຊ້ໄດ້ໃນໄລຍະ 6 ເດືອນ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ພາຍຫຼັງເຊັນບົດບັນທຶກຄວາມເຂົ້າໃຈແລ້ວ, ບໍລິສັດຈະລົງເກັບກຳຂໍ້ມູນເພື່ອສຶກສາສຳຫຼວດບັນຫາຕ່າງໆ ຕາມທິດທີ່ໄດ້ຕົກລົງກັນຢ່າງເຂັ້ມງວດ ແລະ ໃຫ້ສຳເລັດຕາມກຳນົດເວລາ. ແນວໃດກໍດີ, ຖ້າຫາກໂຄງການນີ້ເກີດຂຶ້ນ, ຝ່າຍບໍລິສັດຈະເອົາໃຈໃສ່ບູລະນະຮັກສາ ແລະ ສ້ອມແປງເສັ້ນທາງໃຫ້ໄດ້ຕາມມາດຕະຖານເຕັກນິກທີ່ກະຊວງໂຍທາທິການ ແລະ ຂົນສົ່ງວາງອອກ. ຈະຈັດສັນທຶນຮອນມາລົງທຶນໃສ່ໂຄງການນີ້ໃຫ້ສຳເລັດຕາມກຳນົດເວລາ. ຈະຮັບປະກັນການສັນຈອນໄປມາບໍ່ໃຫ້ຕິດຂັດ ແລະ ບໍ່ໃຫ້ມີຫາງສຽງຈົ່ມວ່າຂອງສັງຄົມ, ໂດຍບໍລິສັດຈະແຕ່ງຕັ້ງກອງສ້ອມແປງໄປປະຈຳການຢູ່ຕະຫຼອດ 24 ຊົ່ວໂມງ. ບໍລິສັດຈະກະກຽມພາຫະນະກົນຈັກ ພ້ອມດ້ວຍບຸກຄະລາກອນທີ່ມີປະສົບການ ເພື່ອຮອງຮັບວຽກງານຂອງໂຄງການໃຫ້ສຳເລັດຕາມຄາດໝາຍ. ພ້ອມທັງຈະປະຕິບັດພັນທະອາກອນໃຫ້ລັດຕາມລະບຽບກົດໝາຍ. ບໍລິສັດຈະປະຕິບັດທຸກເງື່ອນໄຂ ແລະ ທຸກຂໍ້ກຳນົດທີ່ລະບຸໄວ້ໃນບົດບັນທຶກຄວາມເຂົ້າໃຈໃນຄັ້ງນີ້. ນີ້ມັນເປັນຄວາມຫວັງອັນແຮງກ້າຂອງຄົນໃນສັງຄົມ, ຂອງຄົນຜູ້ໃຊ້ລົດໃຊ້ຖະໜົນ ໃນການສັນຈອນລຳລຽງຂົນສົ່ງວັດຖຸສິນຄ້າ ໃຫ້ໄປຮອດໄປເຖິງຈຸດໝາຍປາຍທາງໄດ້ໄວຂຶ້ນ, ເພາະມັນເປັນເສັ້ນທາງທີ່ມີໄລຍະທາງສັ້ນ, ປະຢັດເວລາ. ຫາກມັນເກີດເປັນຈິງແທ້ນັ້ນ, ເຫັນວ່າ ເປັນຜົນດີຫຼາຍຕໍ່ການສັນຈອນໄປມາຂອງສັງຄົມ, ຈະຮັບປະກັນໄດ້ຄວາມປອດໄພ. ແຕ່ການຮັກສາດູແລເສັ້ນທາງຕາມສັນຍາ ຮັບປະກັນຄວາມສະດວກທັນການນັ້ນ ກໍຍັງເປັນສິ່ງທີ່ຜູ້ຮັບຜິດຊອບຄວນເອົາໃຈໃສ່ເປັນຫຼັກ, ເຖິງຈະເສຍຄ່າຜ່ານທາງ, ທຸກຄົນກໍຍິນດີ ບົນຫຼັກການຕ່າງຝ່າຍຕ່າງມີຜົນປະໂຫຍດຮ່ວມກັນ ເພື່ອພ້ອມກັນປະກອບສ່ວນພັດທະນາປະເທດຊາດໃຫ້ຮັ່ງມີເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ທີ່ທ່ານໄດ້ຟັງຜ່ານໄປນັ້ນ ແມ່ນບົດຄວາມທີ່ໃສ່ຫົວເລື່ອງວ່າ ທາງພູເກົ້າຫຼັກ ຄວາມຫວັງໃໝ່ຂອງຄົນເດີນລົດ. ບົດຄວາມໂດຍ ຜາຕຸງ.